ສະບາຍດີເຊົ້າວັນພະຫັດເນາະ ມື້ນີ້ກໍຈະມາພາມາເບິ່ງໄກ່ພື້ນບ້ານທີ່ເຮົາລ້ຽງຢູ່ຫັ້ນເນາະ ໄກ່ພື້ນບ້ານ ມີເປັດສອງສາມໂຕ ແລ້ວກໍໄກ່ເນາະ. ອັນນີ້ຈະເປັນພໍ່ພັນແມ່ພັນທີ່ເຮົາລ້ຽງໄວ້ເນາະ ຫຼັງຈາກທີ່ເຮົາລ້ຽງມາ ເຮົາກໍໃຫ້ແມ່ມັນຟັກ ແມ່ມັນຟັກເອງ. ນີ້ ມີຊ້ອນສອງ ໜຶ່ງແມ່ມັນຟັກເອງ. ສອງມາເຮົາຈະຟາມໄກ່ ແລ້ວກະບ່ອນທີ່ເຮົາລ້ຽງເນາະ. ລ້ຽງເພື່ອຂາຍເພື່ອກິນ ໃສ່ນ້ຳອັດຕະໂນມັດ ໂດຍໃຊ້ນິບເປິ້ນເນາະ. ສ່ວນໄກ່ ເອີຍ ດູບ້ານໄກ່ ຈະສວຍງາມຫຼາຍ. ນີ້ຈະເປັນໄກ່ນ້ອຍ ໄກ່ທີ່ເຮົາລ້ຽງເປັນໂຕຟັກໄຂ່ ໄກ່ທີ່ເຮົາລ້ຽງ ຂຶ້ນແຕ່ສະພາບພູມອາກາດເນາະ ຖ້າວ່າອາກາດເຢັນຫຼາຍ ເຮົາກໍຈະເອົາອອກຈາກຫ້ອງອະນຸບານຊ່າງໜຶ່ງ ແຕ່ຖ້າບໍ່ໜາວຫຼາຍ ເຮົາກໍເອົາອອກໄວ້ເປັນສອງຄອກເນາະ ເຮົາລ້ຽງ ນີ້ຄອກທີສອງ ນີ້ ອັນນີ້ອາຍຸເດືອນປາຍ ເກືອບ 2 ເດືອນແລ້ວ ວັນທີ 29 ນີ້ກໍພໍດີ 2 ເດືອນພໍດີ 29 ເດືອນ 2 ເນາະ ພໍດີໄດ້ 2 ເດືອນ. ນີ້ທີ່ເຮົາເກັບໄວ້ເຮັດເປັນພໍ່ພັນມັນ ແມ່ພັນມັນ. ສ່ວນຕົວນີ້ແມ່ນໄກ່ ໄກ່ພັນ ເອົາມາແຕ່ຈີນເນາະ ມາລ້ຽງ ລ້ຽງໄວ້ຂາຍກິນ ນີ້ເນາະ. ສະພາບໂດຍລວມຂອງມິນິຟາມເຮົາກໍຈະເປັນແບບນີ້ເນາະ ເປັນຟາມນ້ອຍໆ ຟາມໄກ່ນ້ອຍໆ ແຕ່ກໍຍັງບໍ່ເຕັມ. ຖ້າຢາກຮູ້ວິທີກໍມາເບິ່ງໄດ້ ສາມາດເຮັດຕາມທີ່ເຮົາເຮັດນີ້ກໍໄດ້ນະ ບໍ່ເປັນຫຍັງ ບໍ່ໄດ້ສະຫງວນລິຂະສິດຫຍັງ. ບາງສ່ວນເຮົາກໍຄວາມຮູ້ເກີດຈາກໄອເດຍ ປະສົບການທີ່ເຮົາເຮັດຂຶ້ນມາ ແຕ່ບາງສ່ວນກໍແມ່ນເຮົາວິທີ ເຊັ່ນວ່າວິທີຕໍ່ນ້ຳ ວິທີແລ່ນນ້ຳຫຍັງ ເຮົາສາມາດເບິ່ງຢູ່ຢູທູບໄດ້ເນາະ ຕາມທີ່ເຂົາເຈົ້າເຮັດ ໃຜເບິ່ງກໍລອງເສີດເບິ່ງເນາະ ເຈົ້າ. ເຮັດເອງທັງໝົດ ເຮັດເອງຈະໃຊ້ທຶນຫຼາຍ ໄປຫຼາຍ ບໍ່ໄດ້ຈ້າງຊ່າງເດ້ ນີ້ກະເສດກະປົງກະປ໋ອງຫຍັງ ເຂົາເຈົ້າກິນແລ້ວກໍໄປຂໍເຂົາເຈົ້າມາໃຊ້ກໍໄດ້ນະ. ອັນນີ້ເປັນ ເຊັ່ນວ່າໄກ່ທີ່ມັນຕອດກັນບໍ່ ເຮົາກໍຍ້າຍມາໃສ່ນີ້ ຫຼືວ່າໄກ່ທີ່ໃຫຍ່ຂຶ້ນແລ້ວມັນບໍ່ມີບ່ອນໃສ່ ເຮົາກໍຍ້າຍມາໃສ່ນີ້ກໍໄດ້ ກ່ອນທີ່ເຮົາຈະຂາຍ. ສະພາບໄກ່ນ້ອຍເຮົາ ຂ້າງເນາະ ນີ້ຂີ້ແກບທີ່ເຮົາເອົາມາໃສ່ ຂີ້ແກບເອົາມາໃສ່ເພື່ອໃຫ້ມັນອຸ່ນເນາະ ດອກໄຟໃສ່ ຄັນເຮົາໃສ່ຂີ້ແກບມັນກໍຊິບໍ່ອຸ່ນ ມັນຈະອຸ່ນຢູ່. ເອົາ ກໍຈະມີແຕ່ສ່ຳນີ້ລະເນາະ ມື້ໜ້າພໍ້ກັນໃໝ່ ເຮົາຈະເບິ່ງຄລິບຫຍັງ ດຽວເຮົາພາໄປເບິ່ງໄກ່ໂດຍລວມເນາະ ວິທີການເກືອໄກ່ເລີຍ.